ສະບາຍດີ ມື້ນີ້ມາພົບກັບຊ່ອງບ່າວສິດ ບ່າວຜູ້ໄທເກົ່າເນາະ. ມື້ນີ້ຊິພາພີ່ນ້ອງເລາະບຸນເນາະ ເຊິ່ງເປັນບຸນສ້າງຕັ້ງເມືອງ ເມືອງຂ້ອຍເອງເນາະ ກົງກັບວັນທີ 15 ມື້ນີ້ວັນທີ 15 ເດືອນ 2 ມີຢູ່ສາມມື້ເນາະ 15 16 17 ເພິ່ນຈັດ ແລ້ວກະຊິມີວົງດົນຕີມາລົງເນາະ. ຕະກີ້ວ່າຊິເອົາວົງໜຸ່ມຜູ້ໄທຊິມາລົງ ແຕ່ວ່າບໍ່ໄດ້ລົງຊ້ຳເນາະ ວົງຢູ່ໃນເມືອງນີ້ເອງເນາະ. ດຽວຊິພາໄປເບິ່ງບັນຍາກາດ ອາກາດອອກຊິໜາວໆໜ້ອຍໜຶ່ງເນາະ ເຊິ່ງຈະເດີນທາງດ້ວຍ ລົດຈັກໄຟຟ້າ ຢູ່ໃກ້ໆນີ້ແຫຼະເນາະ. ດຽວຊິພາໄປເບິ່ງ. ເປັນວົງຂອງເມືອງນີ້ເອງເລີຍເນາະ ວົງຊື່ວົງຊາວອະນຸສອນ. ດຽວເຮົາຈະອ້ອມໄປທາງນັ້ນ. ໂອ້ຍ ອາກາດໂຄດໜາວເລີຍມື້ນີ້ ວານນີ້ຮ້ອນ ມື້ນີ້ເພິ່ນໜາວ. ບໍ່ໄດ້ມາ ມາເບິ່ງເຂົາ. ສະບາຍດີ ສະບາຍດີ. ໂອ້ ເຈົ້າຂອງວົງເດ້. ຮະ ມາເຈາະເບິ່ງ ມາຖ່າຍຢູທູບນີ້. ອັນນັ້ນແມ່ ແມ່ມາ ອັນ ຮະ ອັນມາດູຫັ້ນນະ. ອີຫຍັງເລີຍ ມາຊ່ອຍກັນມາເລີຍ. ຊິມາເດີ ມາເບິ່ງເດີ. ໂອ້ ບ່ອນເຮັດຢູ່ເຮັດກິນພຸ້ນເນາະ ບ່ອນນີ້ ຄັກເລີຍ. ມີຈັກປັ່ນໄຟເພິ່ນ ຂະໜາດເລັກ ຈັກປັ່ນໄຟ ຄັກອີ່ຫຼີ. ເບິ່ງຕູ້ເພິ່ນເນາະ ຂ້າງໜ້າ. ໂຕະຕັ່ງກໍຫຼາຍເນາະ ຄາດວ່າຈະປະມານ300-400ພຸ້ນແຫຼະ ໂຕະຕັ່ງ. ຕູ້ກະແທກເນາະ ຊິເປັນສູດຂອງກິບ ສອງ ສີ່ ຫົກ ແປດ ແປດໜ່ວຍເນາະ ຂ້າງລະແປດ ໂຕນັ້ນກໍແປດ. ອັນນີ້ເປັນຂອງເມເຈີເນາະ ສອງ ສີ່ ຫ້າ ຫ້າໜ່ວຍ ດັງຄັກເລີຍເນາະ. ເອົາ ໂອ້ ສະບາຍດີ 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 ຕາເລີຍເດີ ລົງຢູທູບບໍ່? ແມ່ນ ຖ່າຍລົງຢູທູບຊື່ ມາແຕ່ເຫິງລະ ຫາກໍມາຮອດ ຫາກໍມາຮອດບໍ່? ມາແຕ່ພຸ້ນລະບໍ່ ບ້ານ ອັນມ່ວງໄຂ່ພຸ້ນນະ. ອໍ ຂີ່ລົດຈັກ ລົດຈັກເລີຍ ແບບສາຍດຽວ ສາຍດຽວ ສາຍດຽວເລີຍ. ເອົາ ມີໃຜແດ່ມາດຽວນີ້? ມີໃຜແດ່ມາ? ມື້ນີ້ອີເລັກໂທນມື້ນີ້ ອີເລັກໂທນນະ. ແມ່ນ ມື້ອື່ນລະເສບສົດກັບມື້ຮືສອງມື້. ມື້ນີ້ອີເລັກໂທນ ໃຜມືຄີບອດ? ເອັກເມືອງຊົນ. ຄັກເນາະ. ມື້ອື່ນແຫຼະ ເສບສົດເລີຍ ສອງມື້ ສອງມື້ ສອງມື້. 16 17. ສະແດງວ່າເສບອັນອີເລັກໂທນມື້ໜຶ່ງເນາະ ເສບສົດສອງມື້. ມື້ນີ້ແຫຼະ. ຟັງສຽງຂອງມື້ແລງເປັນຈັ່ງໃດ? ເອົາ ບໍ່ທັນໄດ້ເປີດນະຕອນນີ້ນະ ຍັງເນາະ. ບໍ່ ເຮົາທາງໃນເຮືອນນະ ຄົນນັ້ນນະ ໄດ້ໄປຄົນລະຂ້າງຫະ ເດ້ ໄດ້ຂາຍ ໜຶ່ງ ສອງ ສາມ ສີ່ ເບິ່ງລະຫ້າໜ່ວຍບໍ່? ເບິ່ງໃນກ້ອງດີມນະ ຕົວນັ້ນຄືກັນ ຫ້າໜ່ວຍ ກ້ອງດີມນັ້ນ ເຫັນບໍ່ນະ ແຈນະ ໃກ້ຕູ້ນະ ໃກ້ຕູ້ໂສ້ນະ ຕົວນັ້ນ ໃກ້ຕູ້ໂສ້ນະ. ເບິ່ງກ່ອນ ອະໄລ ຕິດແລ້ວ ບໍ່ໄດ້ເປີດເພງເນາະ. ໜຶ່ງ ສອງ ສາມ ສີ່ ໄປບີມເພິ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດດອກ ເພິ່ນມີເຈັດດອກ. ໄປ ຂຶ້ນພາເບິ່ງເທິງເວທີນີ້ຕິລະ. ໄປ ໄປ ຂຶ້ນໄປເບິ່ງເທິງເວທີເພິ່ນ. ໂອ້ ຕົວເອງຟັງ ຕູ້ເຮັດເອົາບໍ່? ອັນຕູ້ເພິ່ນ ຕູ້ເພິ່ນ ເພິ່ນຕີເອງບໍ່? ເພິ່ນເຮັດເອົາ. ມັນກໍໂອເຄໄດ້ແຫຼະ ເທິງເວທີຫຍັງເລີຍ. ຄັກແລ້ວ ມາ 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 ພໍແລ້ວ. ນັ້ນແຫຼະ ເປີດເພງນີ້ລະ ຍັງເຕັມເຄື່ອງ ຍັງບໍ່ພ້ອມ ຍັງບໍ່ພ້ອມເສຍ. ຕໍ່ກີຕານະ ສຽບຜ່ານນີ້ບໍ່ ແມ່ນບໍ່? ແມ່ນ. ສຽບຜ່ານຕົວນີ້ບໍ່ເນາະ? ຜ່ານຕົວນີ້ບໍ່? ຢູ່ໃສມິກເຊີເຈົ້າ? ມິກບໍ່? ມິກ ມິກເປັນມິກຢູ່ໃສ? ຢູທູບເບີເວີຍນະ ຢູທູບເບີແຫຼະ. ໂອ້ຍ ໃຫ້ກັນເລີ່ມເຮັດ ແບບ ຕິດຕາມ ແບບຕິດຕັດນະ. ຮະ? ແບບມິກໃສ່ແຜ່ນເລີຍ. ອັນສະແດງວ່າບໍ່ມີໂຕມິກເລີຍເນາະ. ແມ່ນ. ມີແຕ່ໃຊ້ ໄອແພັດເລີຍ ໄອແພັດເລີຍເນາະ. ສະບາຍດີ. ງ່າຍດີ ງ່າຍ ມິກໃສ່ກໍໄດ້ ສະບາຍ. ອັນນີ້ຂອງຢູ່ວົງກະຄືກັນ ແຕ່ວ່າລາວກໍໃຊ້ມິກໃຫຍ່ພ້ອມ ແລ້ວກໍໃຊ້ມືຖືພ້ອມ ໄອແພັດພ້ອມຫັ້ນນະ. ມັນມີໄອແພັດ. ແກະກ່ອງເລີຍ ຊິຟັງບຸນແລງ. ອັນນີ້ນະ ອັນນີ້ເອົາມາໃໝ່ນະ. ເອົາມາມື້ນີ້ແຫຼະ. ໂອ້ ໂຕໃໝ່ເລີຍ ມາຈາກໄທເລີຍ. ອໍ ເມເຈີ. ແຊບ ແຊບ ແຊບ. ຖ້າຟັງເບິ່ງສຽງ ຖ້າຟັງເບິ່ງສຽງ. ໄຟບີມເຈັດໂຕເລີຍເນາະ ໄຟບີມຕົວນັບເບິ່ງ. ໂອ້ ຄັກແລ້ວສ່ຳນີ້ນະ. ພໍດີລະດູຝົນເດ້. ອະໄລ ມາແຕ່ໃສ? ບໍ່ ມາແຕ່ໃສ? ມາຈາກວັດພະຫີນ. ໃນລາຍງານເທົ່ານັ້ນ. ຖ່າຍບໍ່ໄດ້ຖ່າຍບໍ່? ເອົາ ຖ່າຍ. ຮະ ພຸ້ນແຫຼະ ວັນທີ 20 ພຸ້ນແຫຼະ. ເຈົ້າຂອງວົງໜຸ່ມເຂົ້າຫອມ. ສະບາຍດີ ສະບາຍດີ ເອັຟຊີເດີ. ສະບາຍດີເດີ ຢູ່ເດີ ເດີ ວັນທີ 20 ເດີ ສອນເດີ ມື້ແລງເດີ ມາເດີ ເອັຟຊີໜຸ່ມເຂົ້າຫອມມາໄດ້ເດີ. ຢ່າວ່າມາປະຊັນ ບໍ່ແມ່ນບໍ່? ບໍ່ໄດ້ວ່າປະຊັນນະ. ມື້ໜ້າຊິປະຊັນກັບສາວນຸສອນນີ້. ມື້ໜ້າເພິ່ນໂທມາຂອງມື້ນີ້ ເຈົ້າຊິມາປະຊັນກັບສາວນຸສອນເດີ ສະໜັບສະໜູນຕີມນ້ອງອອກເດີ. ໂອ້ ແກ້ວຫຼາຍ ແກ້ວຫຼາຍ. ວັນທີ 25 ຮະ? 25 ເດືອນໃດ? ບ້ານປາກຂະຫຍາ. ເດືອນໃດລະ? ເດືອນໃດລະ? ເດືອນນີ້. ບໍ່ວ່າງດອກ. ສາວນຸສອນວັນທີ 25 ຢູ່ນາມະເກືອ. ນາມະເກືອ ນາມະເກືອ ນາມະເກືອ. ແລ້ວວັນທີ 4 ນະ ມາໄດ້. ໄດ້ ວັນທີ 4 ຈົດໄວ້ລະ. ເບິ່ງໜ້າໂຮງມັນນະ ເພງຕູ້ນັ້ນເອົາລົງ ສູງໂພດ ຫ້ອງເຮົາລົງຢູ່ ສູງໂພດ. ຄລິບເຮົາກະຂໍຈົບໄວ້ສ່ຳນີ້ກ່ອນເນາະ ເພາະວ່າຄ່ຳແລ້ວຕອນນີ້ ເມືອຮ້ານກ່ອນ ຮ້ານກະຢູ່ໃກ້ໆນີ້ແຫຼະ. ຕອນນີ້ກະຫາເລາະເມືອກ່ອນ ອາກາດມັນເລີ່ມໜາວແລ້ວ ຄ່ຳມາແລ້ວກະ ດຽວຕອນແລງຊິມາຖ່າຍໃຫ້ເບິ່ງເນາະ ຄັນວ່າງເດີລະ ຊິມາຖ່າຍບັນຍາກາດໃຫ້ເບິ່ງອີກ.